ະບາຍດີພີ່ນ້ອງເນາະ, ມື້ນີ້ຊ່າງທ້າວຊິພານຳທ່ຽວຊົມທຳມະຊາດຫີນແຖວກົງພະນັງ ວ່າມັນເປັນແນວໃດ. ອັນນີ້ຊິເປັນຍາມແລ້ງເນາະ ເດືອນ 3 ວັນທີ 14 15 ເດືອນ 3 ນີ້ແຫຼະ. ມື້ນີ້ວັນທີ 15 ເດືອນ 3 2026. ທຳມະຊາດກົງພະນັງຢູ່ທີ່ແຖວກ້ອງໂງ່ນຫີນທີ່ເຮົາແນມເຫັນດຽວຢູ່ເທິງຕາຝັ່ງ. ອັນມື້ນີ້ເຮົາລົງມາເລາະລຽບພື້ນມັນ ເລາະລຽບພື້ນ ແຖວພື້ນ ແຖວຕາມຫວ່າງໂງ່ນຫີນເນາະ, ມັນກໍຊິເປັນຖ້ຳປະມານນີ້. ພາພີ່ນ້ອງມາເລາະມາເບິ່ງ ມາທ່ຽວມາຊົມ. ແຕ່ລະຈຸດແຕ່ລະບ່ອນວ່າມັນຊິເປັນແນວໃດເນາະ.